ສະບາຍດີຍາມມື້ເຊົ້າພີ່ນ້ອງ ສະບາຍດີທຸກຄົນ. ມື້ນີ້ມາກ່ຽວເຂົ້າຄືເກົ່າ ສຽງກໍປ່ຽນ ຄືຈະເປັນຫວັດນີ້. ມາກ່ຽວເຂົ້າ ມາເຫັນງົວອອກລູກພີ່ນ້ອງ ເຈັບແຮງ. ຊິອອກໄດ້ຢູ່ບໍ່? ຜູ້ມາໃຫ້ກຳລັງໃຈງົວ. ດຽວຖ້າເບິ່ງແບບມັນອອກແລ້ວພີ່ນ້ອງ ແບບມັນອອກແລ້ວຈະມາເບິ່ງ. ນີ້ກຳລັງເບັ່ງອອກຢູ່ ຂາອອກມາກ່ອນ. ເບິ່ງມັນພະຍາຍາມເບັ່ງ ເບັ່ງອີ່ຫຼີຫຼໍ ບໍ່ອອກ. ມັນເປັນງົວຫາກະອອກລູກເທື່ອແລກ ໃຫ້ມັນເບັ່ງຍາກ. ຄັນງົວໂຕອື່ນຄືຊິປຸດອອກບາດດຽວເລີຍ ແຕ່ວ່າອັນນີ້ເບິ່ງມັນເບັ່ງ ເບັ່ງຈັ່ງໃດກໍບໍ່ອອກ. ອອກມາແຕ່ຂາສອງຂາ. ອອກແລ້ວພີ່ນ້ອງ ລູກງົວ ເຂົາເອີ້ນງົວແມ່ຫົວສາວ ບ້ານເຮົາເອີ້ນ. ລູກມັນອອກແລ້ວ ຕົກໃສ່ປ່າເຂົ້າ. ຕອນແລກວ່າຊິມາຖ່າຍຕອນມັນອອກ ແຕ່ວ່າຢ້ານມັນຢ້ານ ຢ້ານງົວຢ້ານ ແລ້ວກໍຢ້ານຜູ້ເບິ່ງກໍຢ້ານນຳເນາະ. ບາງຄົນກໍຢ້ານ ບາງຄົນກໍຢາກເບິ່ງ ບາງຄົນກໍຢ້ານ. ຜູ້ກ່ຽວເຂົ້າກໍບໍ່ເປັນອັນກ່ຽວມື້ນີ້ ມາເບິ່ງນ້ອງງົວ ມາເບິ່ງງົວ ມາເບິ່ງລູກງົວນະ ບໍ່ແມ່ນນ້ອງງົວ ມັນອອກລູກ. ລູກໄປຕົກໃສ່ປ່າເຂົ້າ ຕົກໃສ່ ກໍພໍດີແບບເຟືອງອັນເຂົາເຈົ້າອັນກ່ຽວເຂົ້າອອກແລ້ວນະພີ່ນ້ອງ. ຍາມນີ້ໄຄດອກ ໄດ້ລູກຍາມນີ້ມັນມີແຕ່ບ່ອນນຸ່ມໆ. ມັນແຂງແຮງຢູ່. ມັນຫາກະຕົກອອກ ແມ່ມັນເລຍ ມັນແຫ້ງ ມັນກໍຈັ່ງຍ່າງຫົວໜ້ອຍ. ເອີ ໄປບໍ່ໄດ້ເນາະ ສ່ຳນີ້ເນາະ. ສີດຽວກັນເລີຍເນາະ. ໂຕແມ່ບໍ? ໂຕຜູ້ ໂຕແມ່. ໃຫ້ມັນລຸກກ່ອນຈັ່ງເບິ່ງ. ຫຼັງຈາກອອກລູກແລ້ວກໍແມ່ມັນເລຍໃຫ້ ມັນກໍລຸກໄດ້ເນາະ. ຢ່າໄປໃກ້ເດີລູກ ຢ້ານແມ່ມັນຕັດຊົນ. ພີ່ມານັ່ງຕັ້ງທາງຫຼັງ. ໝົດ ໝົດໃນຕີນ. ຍັງລຸກບໍ່ໄດ້ຊ້ຳ. ໂອ້ຍ ໃຫ້ເບິ່ງໃນຮູດັງ. ໂອ້ຍ ລຸກບໍ່ໄດ້ ລຸກບໍ່ໄດ້ ລຸກບໍ່ຂຶ້ນ. ເອົາ ຢືນໄດ້ແລ້ວ ຢືນໄດ້ແລ້ວ. ໂອ້ ກິນນົມແລ້ວໄດ໋ ຢືນໄດ້ແລ້ວກະຫານົມໂລດ. ແມ່ກໍຮູ້ ລູກກໍຮູ້. ມັນຊິອຸ້ມໄປ ອຸ້ມໄປໄວ້ຢູ່ຖຽງພີ່ນ້ອງ. ໃຫ້ມັນກິນນົມກ່ອນເປັນຫຍັງ. ຫານົມບໍ່ເຫັນ. ເບິ່ງ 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 ເພິ່ນຊິກິນນົມ. ຫານົມບໍ່ເຫັນ ຂາຍນົມແລ້ວ. ໂອ້ຍ ຕີນແມ່ກະຊິເຂ່ຍລູກໃຫ້ຄອງ. ສັນຊາດຕະຍານຂອງສັດ. ກິນນົມແລ້ວ ມັນຊິກິນນົມແລ້ວ. ເອົາຫົວດູດນົມຢູ່. ໂອ້ຍ ໄປແຫບກິນອັນນະພຸ້ນ. ມັນວ່າ ມັນຫານົມບໍ່ເຫັນ. ດຽວມັນຊິກິນນົມແລ້ວ. ກິນບໍ່ເຖິງ. ມັນກໍພະຍາຍາມເອງ. ເອົາລີ້ນເລຍຫານົມຢູ່. ຫົກໂຕແລ້ວເອົາຫົວດຸດຢູ່ເນາະ. ເອີ ນັ້ນແລ້ວນົມມັນ. ຳລັງຊິກິນ ແມ່ມັນໄປກ່ອນ. ແມ່ມັນບໍ່ຢາກໃຫ້ກິນເນາະ ແມ່ບໍ່ຢາກໃຫ້ກິນປານໃດ. ນີ້ມັນກິນໄດ້ລະ. ແມ່ມັນເອົາຕີນຢັນ. ແມ່ມັນຊິຊົນດາກເພິ່ນ. ງົວໃໝ່. ແມ່ມັນຮູ້ ປົກກະຕິແລ້ວນະ ມັນຊົນຫົວແລ້ວອຸ້ມລູກມັນປານນີ້ ຄັນຖືກງົວໂຕມັນຫ່ວງລູກມັນ. ແຕ່ວ່າໂຕນີ້ ງົວມັນ ແມ່ມັນຮູ້ ເລີຍບໍ່ຊົນ. ໄວ້ຢູ່ຮົ່ມເດີ ທາງໜ້າຖຽງມັນກໍໄດ້ ທາງໜ້າຖຽງມັນແຫຼະ. ເອົານ້ຳມາໃຫ້ແມ່ມັນກິນບັດນີ້ ສູບນ້ຳໃສ່ຄຸມາໃຫ້ມັນກິນ. ປົງໂລດ ປົງກະ ໄດ້ງົວໃໝ່. ແມ່ມັນບໍ່ໄດ້ອັນນັ້ນໃດ ແມ່ມັນກໍຮູ້ ລູກມັນກໍຮູ້. ລູກມັນຢາກກິນນົມ. ໂຕນີ້ນະແມ່ມັນໃຫຍ່ ງົວໂຕນີ້ກໍເລີຍອັນນັ້ນ ລູກກໍໂຕໃຫຍ່ພ້ອມ ປະມານ 20 ກວ່າໂລກໍຈັກລະ ບໍ່ໄດ້ແທກນ້ຳໜັກເບິ່ງ ໜ້າຊິປະມານ 10 ປາຍນີ້ແຫຼະ ບໍ່ຮອດ 20 ດອກ. ວ່າແມ່ມັນນັ້ນ ຢ້ານແມ່ມັນເມື່ອຍ ມັນເບັ່ງລູກເຄິ່ງ ກໍເລີຍເອົານ້ຳມາໃຫ້ມັນກິນ. ຊິກາບໝາກໂມນີ້ແຫຼະ ງົວກັບເກືອມັນມັກຢູ່ແລ້ວເນາະ ຂະໜາດປົງມັນຍັງກິນ. ເອົາເກືອນີ້ ເອົາ ໂອ້ ໝໍຄືເຄັມ ຄືເຄັມຄັກແທ້ ໝໍຊິວ່າ ບໍ່ກ້າກິນ ເຄັມໂພດ. ໝາກໂມ ບໍ່ຜິດກຳມັນບໍ່? ຈັ່ງວ່າ ໝາກໂມບໍ່ຜິດກຳບໍ່ ວ່າຊັ້ນ. ບໍ່ຜິດຕິ ບໍ່ຜິດຕິ. ມາເອົາຫວານມາຕົ້ມມັນກິນຕິ ຫວານດີ ຫວານຢູ່ໃຜ? ໂອ້ ຄືກັນ ໄວ້ນີ້ແຫຼະເນາະ ທາງນັ້ນ ບໍ່ກ້າກິນເນາະ. ໄອ້ສອງຄົນນີ້ເຝົ້ານ້ອງງົວ ກິນຢາວແຕ່ຂີ້ມັນໃຫ້ພໍ່ເດີ ເອົານ້ອງງົວເດີ. ຄືແຕ່ກີ້ນະມັດອັນນະ ມັດກະຕ່າໃສ່ກົ້ນງົວໄດ້ແຕ່ຂີ້ມັນ. ມັນກິນ ມັນຊິກິນເບິດ ແຕ່ຄັນມັນກິນນ້ອງມັນກັບລູກມັນກະມັງ. ທາງພຸ້ນມັນຊິແຫ້ງເນາະ ທາງມັນເຊິງໂງ່ນມັນ ທາງເຮົາບໍ່ແຫ້ງປານໃດ. ຝົນຮ້ອຍລະ 80 90 ພີ່ນ້ອງ ແຕ່ວ່າມັນປະທະລົມໜາວ ມັນກໍເລີຍບໍ່ຕົກ ຕົກກໍພໍຍິບໆ ຄ່ອຍໆ. ນ້ອງງົວຊິອອກແລ້ວ. ຄືວ່າຂີ່ລົດຈັກແຫ່ມານຳກັນເຮົາອະ ແລ້ວບຸນກະຖິນເລີຍ ລາວວ່າລູກສາວລາວເກັບເງິນຫວ່ານ ໄດ້ເສື້ອໂຕໜຶ່ງ ບໍ່ໄດ້ 200 ໄດ້ຊື້ເສື້ອໃໝ່ໂຕໜຶ່ງ. ເງິນນັ້ນເຂົາເອີ້ນອີ່ຫຍັງ ເຂົາເອີ້ນໂປຍທານບໍ ແຕ່ທີ່ວ່າເຂົາເຈົ້າຫວ່ານເດ້ພີ່ນ້ອງເອີຍ. ຈັກປັ່ນເຂົ້າ ໄປຈັກຂົນເຂົ້າ ໄປຈັກກ່ຽວເຂົ້າ. ເບິ່ງຟ້າຄຶ້ມໄປທາງພຸ້ນພີ່ນ້ອງເອີຍ ຕົກບໍ່ແຮງ ຕົກຍິບໆ. ຝົນຕົກແລ້ວ ຍັງເຂົ້າກ້ຳຄືສູງແທ້ແປ. ອັນປ້າກັບຫຼານແກງເຫັດບົດໄວ້ຖ້າກິນຢູ່ຖຽງພຸ້ນ ແກງເຫັດບົດ. ຮຽບຮ້ອຍພີ່ນ້ອງ ຂຶ້ນກິນເຂົ້າທ່ຽງກ່ອນບັດນີ້ ທັນໄດ້ຊ່ວຍປານໃດດອກ. ເຂົ້າດຳອີ່ແມ່ນີ້ ຄືຫ່າງແທ້ໝາກມັນນະ ມັນຄືສຸກບໍ່ສ່ຳກັນ. ມັນມີເຂົ້າຫວ່ານກັບເຂົ້າດຳ ລືມ ໂຕນີ້ເຂົ້າຫວ່ານ ສີດຳເດ ຫອມຢູ່ ດົມເບິ່ງດູ. ງົວກໍກັດອີກຄັ້ງ ເຂົ້າກ່ຳພີ່ນ້ອງ. ນົກກະປີດກິນເບິດ ນົກກະປີດກິນເນາະ. ນົກກະປີດກິນ. ເຮັດເປັນປຸ້ມເນາະ. ຈັກຮ່ອງຮອຍອີ່ຫຍັງ. ປົ່ນກົບ ຕົ້ມກົບປົ່ນ. ໃຫ້ມັນເຫັນ. ເຂົາວ່າວັນທີ 10 ຮອດ 10 ປາຍພຸ້ນເຮົາວ່າ. ປົ່ນກົບນະພີ່ນ້ອງ ກິນເຂົ້າທ່ຽງມື້ນີ້. ນ້ອງງົວກໍອອກມາແລ້ວ ໄປຖ້າເບິ່ງຄລິບທີສອງພຸ້ນແຫຼະ ຄືຊິບໍ່ທັນໄດ້ກິນດອກ ນ້ອງງົວບໍ່ທັນໄດ້ສຸກ. ມັກສົດນ້ຳຢູ່ບໍ່? ມາເຕີມຜັກບາດນີ້. ມັນຄັກອີ່ຫຼີ ກົບຫຍັງນີ້ ສົມວ່າກົບແຊ່ມັນ. ເອົາໝວກມາເທໃຫ້ແມວ. ກິນກໍມັກກິນຄືກັນ ກົບ ອ່ອມກົບ ຕົ້ມກົບ ຂອງນາງກິນ ຊຸບເຫັດ ປົ່ນກົບ ຊຸບເຫັດກັບຊີ້ນຫຼອດ ພີ່ນ້ອງເອີຍ. ເດີ ກິນເຂົ້າທ່ຽງນຳກັນ ຮອດຍາມຫິວເຂົ້າແລ້ວ. ນ້ອງງົວກໍອອກມາຕອນຫິວເຂົ້າ ກິນກົບກ່ອນ ເພື່ອມັນຊິສຸກ ພຸ້ນແຫຼະ ຊ່ວງແລງໆ ພຸ້ນແຫຼະພີ່ນ້ອງ. ສົງໄສຊິໄດ້ກິນຍາມມື້ແລງຢູ່ ນ້ອງງົວ. ເຂົ້າເຕັມຕິບ. ປົ່ນກົບນີ້ແຫຼະແຊບ. ຝົນກໍຈັກຈັ່ງໃດ ຕົກຈົນໄດ້ເຊົາຢູ່ ພໍດີຄູ່ກັນຊື່ໆ ເຮັດໃຫ້ບໍ່ກ້າກ່ຽວເຂົ້າຫຼາຍ. ເອົາມາກ່ອນ ນີ້ຫຍັງເນາະ ເອົາກ່ອນ. ກິນກັບໝາກກະທິນກັບຕົ້ມໝາກບວບ. ຂອບຄຸນ ຊອບຜູ້ເຈົ້າບໍ່? ເຫັດບໍ່ທັນສຸກ. ບໍ່ໄດ້ຕຳບໍ່ ໝາກຖົ່ວນີ້ກໍພໍແລ້ວ ຖົ່ວປີເອື້ອຍຮະ. ພໍດີແຊບ ຖົ່ວພູໜ້ອຍ ຖົ່ວພູຫັ້ນແຫຼະ ແຊບ. ພໍແລ້ວບໍ່? ທຸກຄົນກໍລົງໄປຕັດເຂົ້າແລ້ວ. ເຮົາຕັດເອົາ ມັນບໍ່ໄດ້ປຽກນະ ມັນຄ້າງຢູ່ເຄື່ອງ. ຢູ່ເທິງບໍ່? ຖ້າປົງຜ່ອນມັນປຽກ ມັນນອນຢູ່ລຸ່ມ. ຖ້າບໍ່ຢາກໃຫ້ມັນປຽກ ປົງມັນເທິງ ເພື່ອຕັດເອົາ. ມັນຄ່ອຍປົງມາ ເອົາມັນຜ່ອນ ຄ່ອຍປົງມາ.